ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ສະຖານີລົດໄຟນະຄອນຫຼວງວຽງຈັນ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານໄປເບິ່ງບັນຍາກາດການເດີນທາງຈາກນະຄອນຫຼວງວຽງຈັນໄປຫາຫຼວງພະບາງ ພີ່ນ້ອງ ດ້ວຍລົດໄຟລາວຈີນ. ມາເບິ່ງວ່າບັນຍາກາດຊ່ວງນີ້ຍັງຄຶກຄື້ນຄືເກົ່າບໍ່ພີ່ນ້ອງ? ເນື່ອງຈາກວ່າຊ່ວງນີ້ກໍຄືຊ່ວງວິກິດນ້ຳມັນເນາະ, ລາຄາແພງຍັງບໍ່ແລ້ວພີ່ນ້ອງເອີຍ, ຊອກໃສ່ນ້ຳມັນກໍຍາກໆເນາະ. ມາເບິ່ງຄົນຈະເດີນທາງຫຼາຍປານໃດ. ຕອນນີ້ກໍຢາກວ່າງຽບໆແດ່ ເພາະວ່າອຸ່ນໃຈມາເຊົ້ານະ ມາກ່ອນເວລາຫຼາຍ. ລົດໄຟຖ້ຽວນີ້ຈະເປັນຖ້ຽວສຸດທ້າຍອອກຈາກນະຄອນຫຼວງວຽງຈັນໄປທີ່ຫຼວງພະບາງ. ລົດໜ້າຈະອອກຢູ່ປະມານ 3 ໂມງ 3 ໂມງ 45 ນາທີ ປະມານນີ້ແຫຼະພີ່ນ້ອງ. ຈັກໜ້ອຍຄົນໜ້າຈະມາຫຼາຍເນາະ. ດຽວອຸ່ນໃຈຈະພາເຂົ້າໄປທາງໃນ, ຂໍໄປເຊັກອິນແປັບໜຶ່ງພີ່ນ້ອງ. ທາງໃນກໍອາດຈະບໍ່ ຄົນອາດຈະບໍ່ຫຼາຍປານໃດເທື່ອ, ກໍຫາກະເຫັນຜູ້ໂດຍສານເລີ່ມທະຍອຍກັນເຂົ້າມາເນາະ ເລັກນ້ອຍ. ເຂົ້າມາທາງໃນສະຖານີລົດໄຟ ກໍຖືວ່າຜູ້ໂດຍສານຍັງບໍ່ຫຼາຍປານໃດເທື່ອ ເພາະວ່າເວລາຍັງຫຼາຍຢູ່ກ່ອນລົດໄຟຈະອອກພີ່ນ້ອງ. ຮອດໂມງລົດໄຟອອກແລ້ວພີ່ນ້ອງ, ຮອດໂມງບອດດິ້ງແລ້ວ, ແຕ່ວ່າຜູ້ໂດຍສານນີ້ແໜ້ນເລີຍ. ປົກກະຕິກະຊິປະມານນີ້ເນາະ, ຫຼັກໆກະຄືນັກທ່ອງທ່ຽວຈີນທີ່ວ່າຫຼາຍທີ່ສຸດຫັ້ນແຫຼະພີ່ນ້ອງ, ໜ້າຈະເຕັມເລີຍລະມື້ນີ້ນະ. ກະຄືເກົ່າເນາະພີ່ນ້ອງ, ເພິ່ນກໍຈະມີການກວດປີ້ກ່ອນຊິຂຶ້ນລົດໄຟ ແລະ ບາງຄັ້ງກ່ອນຊິອອກຈາກສະຖານີຢູ່ປາຍທາງ ເພິ່ນກໍມີການກວດປີ້ເຊັ່ນດຽວກັນ, ແຕ່ວ່າຕອນນີ້ບໍ່ແນ່ໃຈວ່າເພິ່ນຍັງກວດປີ້ຄືເກົ່າບໍ່. ປາໂທ້ ພີ່ນ້ອງ ຕໍ່ສອງຂະບວນເລີຍ. ອຸ່ນໃຈຄິດວ່າມີຂະບວນດຽວ ຕໍ່ສອງເລີຍ. ນັກທ່ອງທ່ຽວຜູ້ໂດຍສານຫຼາຍເນາະ ກໍເລີຍວ່າຕໍ່ສອງຂະບວນ. ກໍຖືວ່າຈະໄດ້ຫຼາຍຮ້ອຍພໍສົມຄວນພີ່ນ້ອງ. ສະຖານີລົດໄຟນະຄອນຫຼວງວຽງຈັນ ກໍຖືວ່າເປັນສະຖານີຕົ້ນທາງ ແລະ ກໍເປັນປາຍທາງພ້ອມ. ກໍຄືອຸ່ນໃຈເວົ້າໄປ ຂະບວນນີ້ກໍຖືວ່າເປັນຂະບວນສຸດທ້າຍທີ່ວ່າເດີນທາງຈາກນະຄອນຫຼວງວຽງຈັນໄປຫາທີ່ນະຄອນຫຼວງພະບາງ. ແຕ່ວ່າບໍ່ແນ່ໃຈວ່າມື້ນີ້ເພິ່ນຈະມີການຈອດລະຫວ່າງທາງບໍ່, ແຕ່ວ່າປົກກະຕິແລ້ວເພິ່ນຈະຈອດວັງວຽງເນາະ, ສະຖານີວັງວຽງ. ປົກກະຕິແລ້ວເດີນທາງຈາກນະຄອນຫຼວງວຽງຈັນໄປທີ່ຫຼວງພະບາງ ເພິ່ນກໍຈະຈອດຢູ່ວັງວຽງ, ຖືວ່າຈອດທຸກຂະບວນເລີຍ. ແລ້ວກໍບາງຄັ້ງເພິ່ນຈະຈອດຢູ່ທີ່ໂພນໂຮງ ວັງວຽງ ແລ້ວກໍໄປທີ່ນະຄອນຫຼວງພະບາງ. ລະຫວ່າງທາງ ຄັນຖ້າຫາກວ່າບໍ່ມີລົດໄຟມາອີກຂະບວນ, ຖ້າບໍ່ມີການລໍຖ້າອີກຂະບວນມາ ກໍຖືວ່າໃຊ້ເວລາປະມານ 2 ຊົ່ວໂມງນີ້ແຫຼະພີ່ນ້ອງ, ຈາກນະຄອນຫຼວງວຽງຈັນໄປຫາທີ່ສະຖານີຫຼວງພະບາງ. ນີ້ເລີຍຕູ້ຂອງອຸ່ນໃຈ ເຂົ້າໄປນີ້ເລີຍ. ຕູ້ນີ້ຖືວ່າຢູ່ໄກພໍສົມຄວນ. ບໍ່ແນ່ໃຈວ່າທາງໃນນີ້ຜູ້ໂດຍສານເຕັມບໍ່? ກະຍັງວ່າງຫຼາຍຢູ່ເນາະ, ຕັ່ງຍັງວ່າງຫຼາຍຢູ່ພີ່ນ້ອງ, ແຕ່ວ່າອາດຈະມີຜູ້ໂດຍສານນຳຫຼັງມາ. ບ່ອນນັ່ງຢູ່ໃສເນາະ? ຢູ່ພີ້ເລີຍພີ່ນ້ອງ, ສຸດພີ້ເລີຍ. ໂອ້ ດີເດ້ພີ່ນ້ອງ, ໄດ້ຕັ່ງທີ່ວ່າປິ່ນໜ້າໄປເນາະ. ເພາະວ່າລົດໄຟຈະໄປທາງໜ້ານີ້ເລີຍ, ປິ່ນໜ້າໄປທາງທີ່ເຮົາ ລົດໄຟໄປເລີຍ ກໍຖືວ່າດີພີ່ນ້ອງ, ບໍ່ໄດ້ຖອຍຫຼັງ. ເລີ່ມອອກເດີນທາງແລ້ວພີ່ນ້ອງ, ເລີ່ມອອກເດີນທາງແລ້ວ. ຖືວ່າຕູ້ນີ້ວ່າງຫຼາຍຕັ່ງພໍສົມຄວນ. ຕາມເພິ່ນປະກາດນີ້ຈະໄປຈອດຢູ່ທີ່ສະຖານີໂພນໂຮງເດ້ພີ່ນ້ອງ, ກໍອາດຈະມີຜູ້ໂດຍສານຂຶ້ນຢູ່ທີ່ສະຖານີໂພນໂຮງ ແລ້ວກະສະຖານີວັງວຽງ, ອາດຈະມີຂຶ້ນເພີ່ມ ແລ້ວກະມີຜູ້ໂດຍສານລົງພ້ອມນະ. ບາດນີ້ໄປເບິ່ງບັນຍາກາດລະຫວ່າງທາງໄປນຳກັນພີ່ນ້ອງເອີຍ. ຮູ້ສຶກວ່າມື້ນີ້ທ້ອງຟ້າອາກາດຖືວ່າແຈ່ມໃສດີ, ໝອກຄວັນບໍ່ຫຼາຍປານໃດ, ເພາະວ່າຕອນນີ້ກໍຖືວ່າເລີ່ມເຂົ້າລະດູການຈູດໄຮ່ຈູດສວນແລ້ວພີ່ນ້ອງ. ບາງທີກໍອາດຈະມີຝົນມາໜ້ອຍໜຶ່ງເນາະ, ຕົ້ນໄມ້ໃບຫຍ້າກໍເລີ່ມຂຽວລະ. ຕື່ມຈັກໜ້ອຍນີ້ອາດຈະມີໝອກຄວັນເພີ່ມຂຶ້ນຫຼາຍຕື່ມ ເພາະວ່າລະດູການເຮັດໄຮ່ເຮັດສວນກຳລັງຈະເຂົ້າມາແລ້ວ. ບັນຍາກາດລະຫວ່າງທາງຕອນນີ້ກໍເຫັນຕົ້ນໄມ້ໃບຫຍ້າກໍເລີ່ມປົ່ງແລ້ວພີ່ນ້ອງ, ໃບໄມ້ທົ່ງນາຕ່າງໆນີ້ກໍຖືວ່າເລີ່ມຂຽວ ເພາະວ່າເຂດນີ້ເພິ່ນເຮັດນາແຊງເນາະ, ກໍຄືທີ່ເຫັນຢູ່ທາງໜ້າພຸ້ນເປັນນາແຊງ ກໍຈະມີສີຂຽວແດ່ພີ່ນ້ອງ. ຫຼັກໆກໍຄືຢູ່ພາກເໜືອຂອງລາວມີພູມີຜາຫຼາຍ, ສ່ວນໃຫຍ່ຢູ່ພູຢູ່ຜາກໍຕົ້ນໄມ້ໃບຫຍ້າກໍຈະແຫ້ງ ແຫ້ງແລ້ງຫຼາຍພີ່ນ້ອງ, ຕ້ອງລະວັງຟືນໄຟຊ່ວງນີ້. ໃຊ້ເວລາໜ້ອຍດຽວຈາກສະຖານີນະຄອນຫຼວງວຽງຈັນ, ຕອນນີ້ລົດໄຟກໍມາຮອດຢູ່ທີ່ສະຖານີໂພນໂຮງພີ່ນ້ອງ, ກໍຈະຈອດເອົາຜູ້ໂດຍສານຂຶ້ນລົງຢູ່ສະຖານີແຫ່ງນີ້ ໜ້າຈະປະມານ 3-4 ນາທີນີ້ແຫຼະພີ່ນ້ອງເອີຍ. ກໍຈະມີລົດໄຟຂົນສົ່ງສິນຄ້າຈອດຢູ່ສະຖານີແຫ່ງນີ້, ໜ້າຈະມຸ່ງໜ້າໄປສູ່ນະຄອນຫຼວງວຽງຈັນ. ປົກກະຕິແລ້ວຖ້າຫາກຜູ້ໂດຍສານເຕັມນີ້ ເພິ່ນຈະບໍ່ຈອດສະຖານີໂພນໂຮງ. ລອບນີ້ຈອດເນາະ ເພາະວ່າຕໍ່ສອງຂະບວນພີ່ນ້ອງ, ກໍຖືວ່າຍັງວ່າງຢູ່ຫຼາຍຕັ່ງພໍສົມຄວນ. ຫຼັງຈາກຈອດຢູ່ທີ່ສະຖານີໂພນໂຮງປະມານ 4 ນາທີ ກໍໄປຕໍ່ເລີຍ. ບາດນີ້ກຳລັງເດີນທາງມຸ່ງໜ້າໄປສູ່ສະຖານີວັງວຽງ, ອາດຈະໃຊ້ເວລາປະມານບໍ່ຮອດ 30 ນາທີ ອອກຈາກນີ້ໄປຫາສະຖານີວັງວຽງ. ກໍເຫັນຜູ້ໂດຍສານຂຶ້ນລົງໜ້ອຍໜຶ່ງເນາະ, ບໍ່ຫຼາຍປານໃດ, ສ່ວນໃຫຍ່ກໍຈະເປັນຜູ້ໂດຍສານຂຶ້ນພີ່ນ້ອງ ເທົ່າທີ່ເຫັນ. ສະຖານີໂພນໂຮງ, ຄັນຖ້າຫາກວ່າເປັນລົດຊ້າ ລົດທຳມະດາ ລົດໄຟຊ້າ ຈະແວ່ໄປເກືອບທຸກສະຖານີ, ບໍ່ວ່າເປັນສະຖານີນ້ອຍໃຫຍ່ ຈະຈອດໄປຕາມທາງ, ເພາະວ່າຂະບວນນີ້ເປັນຂະບວນລົດໄວ. ເຂດນີ້ບໍ່ແນ່ໃຈວ່າເປັນເຂດໃດ, ໜ້າຈະຍັງຢູ່ໃນຂອບເຂດໂພນໂຮງ ແຖວພູພະ. ແລ້ວອອກຈາກນະຄອນຫຼວງວຽງຈັນໄປຫາວັງວຽງ, ເນື່ອງຈາກວ່າພູສູງບໍ່ຫຼາຍ, ສ່ວນໃຫຍ່ກໍຈະເປັນທົ່ງພຽງແດ່, ກໍເລີຍວ່າຈະໄດ້ວິວ ບໍ່ມີອຸໂມງຫຼາຍປານໃດ, ຊິໄດ້ວິວປະມານນີ້. ອອກຈາກວັງວຽງໄປຫານະຄອນຫຼວງພະບາງ ພີ່ນ້ອງເອີຍ ເກືອບບໍ່ມີວິວເລີຍລະ, ກໍຈະເຂົ້າໆອອກໆອຸໂມງຢູ່ຫັ້ນພີ່ນ້ອງ. ແຕ່ບ່າວອຸ່ນໃຈກໍຈະພະຍາຍາມຖ່າຍເຂດນີ້ໃຫ້ເບິ່ງໄປນຳກັນເນາະ, ເບິ່ງວິວເພີນໆໄປນຳກັນພີ່ນ້ອງ. ເພາະວ່າຫຼັງຈາກວັງວຽງໄປແລ້ວ ອາດຈະບໍ່ມີໂອກາດໄດ້ເຫັນວິວຫຼາຍ. ປ່າໄມ້ເຂດນີ້ທຽບໃສ່ຢູ່ເຂດພາກເໜືອຂອງລາວເນາະ, ຂຶ້ນໄປເໜືອຕື່ມ. ເທົ່າທີ່ອຸ່ນໃຈໄປມາຫວ່າງອາທິດແລ້ວ ຈະບໍ່ຂຽວຂະໜາດນີ້ພີ່ນ້ອງ, ພູຜາປ່າໄມ້ຈະແຫ້ງ ແລ້ວກະມີໝອກຄວັນຫຼາຍກວ່ານີ້. ຖ້າຫາກວ່າມາຊ່ວງລະດູຝົນ ຕອນຝົນບໍ່ຕົກ ງາມໆ ເຂດນີ້ພີ່ນ້ອງ, ທົ່ງໄຮ່ທົ່ງນາ ປ່າໄມ້ກະຖືວ່າບໍ່ເຫັນເລີຍແຫຼະ ອັນທີ່ວ່າຈະເປັນແຫ້ງແລ້ງນະ, ຖືວ່າຂຽວ ສະບາຍຫູສະບາຍຕາ. ອັນນີ້ແມ່ນນ້ຳຫຍັງເນາະພີ່ນ້ອງ? ບໍ່ແນ່ໃຈວ່ານ້ຳຫຍັງ. ຫຼັງຈາກອອກອຸໂມງມາຕອນນີ້ກໍຖືວ່າເຂົ້າເຂດວັງວຽງເປັນທີ່ຮຽບຮ້ອຍພີ່ນ້ອງ, ກໍໃກ້ຈະຮອດສະຖານີ ຍັງໜ້ອຍດຽວກໍຖືວ່າຮອດສະຖານີລະ. ແລ້ວຢູ່ທາງໜ້າພຸ້ນ ສັງເກດເຫັນໂຮງງານຊີມັງວັງວຽງພີ່ນ້ອງ, ກໍຖືວ່າຢູ່ເຂດວັງວຽງລະ. ທີ່ເຫັນທາງເມື່ອກີ້ນີ້ໜ້າຈະເປັນທາງເລກທີ 13 ທາງເກົ່ານະພີ່ນ້ອງ, ແຕ່ວ່າສ່ວນໃຫຍ່ປະຊາຊົນເດີນທາງລະຫວ່າງວັງວຽງໄປໂພນໂຮງ ຫຼືວ່າໄປນະຄອນຫຼວງວຽງຈັນ ຕອນນີ້ເພິ່ນກໍຈະໃຊ້ເປັນທາງດ່ວນໂດຍສ່ວນໃຫຍ່ ເພາະວ່າທາງເກົ່າກໍອາດຈະບໍ່ດີປານໃດ. ແຕ່ວ່າອອກຈາກໂພນໂຮງໄປທີ່ນະຄອນຫຼວງວຽງຈັນ ທາງນີ້ຖືວ່າລຽບກິບເລີຍແຫຼະເນາະ. ຕ ອນນີ້ອຸ່ນໃຈປ່ຽນເບື້ອງມາຖ່າຍຢູ່ທາງເບື້ອງນີ້ພີ່ນ້ອງ ເພາະວ່າໂຕເມືອງວັງວຽງຈະຢູ່ທາງຟາກນີ້ເນາະ. ເຮົາຢູ່ລົດໄຟເບິ່ງໄປກໍຈະເປັນຟາກເບື້ອງຕາເວັນຕົກດິນ. ຕອນນີ້ຕາເວັນກໍລົງຕ່ຳໄປເລື້ອຍໆ. ບໍ່ແນ່ໃຈວ່າພາບນີ້ຈະແຈ້ງປານໃດ ເພາະວ່າຖ່າຍໄປທາງຕາເວັນຕົກດິນ ມັນຈະຍ້ອນແສງມາໜ້ອຍໜຶ່ງເນາະ. ວັງວຽງກໍຄືທີ່ທ່ານຮູ້ແຫຼະພີ່ນ້ອງ, ເອກະລັກຂອງວັງວຽງກໍຄືພູຜາຫີນປູນຢູ່ທາງໜ້າພຸ້ນພີ່ນ້ອງເອີຍ. ພູຜາປ່າໄມ້ ທຳມະຊາດງາມເລີຍລະ. ບໍ່ເຫັນບໍລູນຂຶ້ນເທື່ອພີ່ນ້ອງ. ປົກກະຕິແລ້ວຖ້າຫາກວ່າລະຫວ່າງ 4 5 6 ໂມງເນາະ, ຊ່ວງຕາເວັນກຳລັງຕົກດິນນີ້ ກໍຈະມີນັກທ່ອງທ່ຽວຂີ່ບໍລູນເນາະ ຫຼືວ່າຈະເປັນພາຣາມໍເຕີ ບິນເບິ່ງຊົມວິວເມືອງວັງວຽງ, ແຕ່ວ່າຕອນນີ້ບໍ່ເຫັນເທື່ອ, ໜ້າຈະບໍ່ຂຶ້ນເທື່ອເບາະ ເພາະວ່າຕາເວັນກໍຍັງສູງພໍສົມຄວນພີ່ນ້ອງ. ຕອນນີ້ລົດໄຟກໍຖືວ່າຊະລໍຄວາມໄວລະ, ໃກ້ຈະຮອດສະຖານີລະພີ່ນ້ອງ. ຫຼັງຈາກຈອດຢູ່ທີ່ສະຖານີວັງວຽງປະມານ 4 ນາທີປາຍ ກໍເລີ່ມອອກເດີນທາງຕໍ່ ເພາະວ່າມື້ກີ້ນີ້ຕອນຈອດອຸ່ນໃຈບໍ່ໄດ້ຖ່າຍ, ກໍຖືວ່າເຫັນຜູ້ໂດຍສານລົງຫຼາຍພໍສົມຄວນ ແລ້ວກໍມີຜູ້ໂດຍສານຂຶ້ນລົດໄຟຫຼາຍພໍສົມຄວນພີ່ນ້ອງ. ຕອນນີ້ກໍກຳລັງມຸ່ງໜ້າຂຶ້ນໄປທີ່ສະຖານີລົດໄຟຫຼວງພະບາງ, ກໍອາດຈະໃຊ້ເວລາປະມານຊົ່ວໂມງໜຶ່ງອອກຈາກນີ້ໄປພີ່ນ້ອງ. ແຕ່ວ່າອຸ່ນໃຈຈະຖ່າຍຕື່ມໜ້ອຍໜຶ່ງ ເພາະວ່າຫຼັງຈາກເຂດວັງວຽງໄປຮອດແຖວເຂດຜາຫອມ, ຫຼັງຈາກນັ້ນກໍຖືວ່າເຂົ້າອຸໂມງອອກອຸໂມງພີ່ນ້ອງ, ອາດຈະບໍ່ມີໂອກາດໄດ້ເຫັນວິວຫຼາຍປານໃດ ເພາະວ່າພູຜາປ່າໄມ້ຫຼາຍເຂດນັ້ນ. ຕອນນີ້ກໍຍັງຢູ່ເຂດລະຫວ່າງວັງວຽງ ມຸ່ງໜ້າຂຶ້ນໄປສູ່ເຂດກາສີ, ກໍຍັງເຫັນພູຜາປ່າໄມ້. ຕອນນີ້ຕາເວັນກໍລົງຕ່ຳພໍສົມຄວນ, ບັນຍາກາດຕອນແລງໆແບບນີ້ກໍຖືວ່າງາມໄປອີກແບບພີ່ນ້ອງ. ກໍຖືວ່າມື້ນີ້ໂຊກດີ ໝອກຄວັນບໍ່ຫຼາຍປານໃດ, ກໍຖືວ່າເຫັນພູຢູ່ທາງໜ້າພຸ້ນ. ປົກກະຕິບາງມື້ນີ້ອາດຈະບໍ່ເຫັນເລີຍ ເພາະວ່າໝອກຄວັນຫຼາຍໆ, ກໍຈະມືດຄ້າຍໆຄືກັບມີໝອກເລີຍລະ ບາງມື້ກໍໄດ້. ແຕ່ວ່າມື້ນີ້ອາກາດຍັງດີຢູ່ພີ່ນ້ອງ. ຕອນນີ້ບໍ່ແນ່ໃຈວ່າຂີ່ລົດຈາກນະຄອນຫຼວງພະບາງມາທີ່ວັງວຽງ ຫຼືວ່າວັງວຽງຂຶ້ນໄປທີ່ຫຼວງພະບາງ, ສະພາບຖະໜົນຫົນທາງເປັນແນວໃດ ກໍບໍ່ແນ່ໃຈວ່າດີຫຼາຍແລ້ວບໍ່ ເພາະວ່າຊ່ວງໜຶ່ງໄດ້ຍິນເພິ່ນວ່າກຳລັງຈະເປີດທາງພູເກົ້າຫຼັກ, ແຕ່ວ່າຕອນນີ້ໜ້າຈະເປີດແລ້ວພີ່ນ້ອງ. ແລ້ວຖະໜົນຫົນທາງຈາກວັງວຽງຂຶ້ນໄປຫາເຂດກາສີເນາະ, ໄປຫາພູເກົ້າຫຼັກຫັ້ນ ບໍ່ແນ່ໃຈວ່າເພິ່ນເຮັດດີສ່ຳໃດແລ້ວ ເພາະວ່າອຸ່ນໃຈກໍບໍ່ໄດ້ມາດົນພໍສົມຄວນແລ້ວພີ່ນ້ອງ. ຕອນນີ້ມາຮອດເຂດຜາຕັ້ງນະ, ຜາຕັ້ງມື້ກີ້ນີ້ກາຍມາ ຖ່າຍບໍ່ທັນພີ່ນ້ອງ, ເຫັນໜ້ອຍດຽວ ຜາຕັ້ງ. ແລະກະເຂດກາສີ, ກາສີນີ້ກະມີສະຖານີກາສີ, ແຕ່ວ່າປົກກະຕິແລ້ວລົດໄຟຂະບວນທີ່ວ່າຄວາມໄວສູງນີ້ອາດຈະບໍ່ແວ່ພີ່ນ້ອງ ຢູ່ທີ່ກາສີ, ກະຈະມີລົດໄຟທີ່ວ່າທຳມະດາເນາະ ທີ່ຈະແວ່ໄປທຸກສະຖານີ. ລົດໄຟທຳມະດາ, ລົດໄຟຊ້າຈະແວ່ຢູ່ທີ່ກາສີ. ພູຜາປ່າໄມ້ກໍຍັງງາມຢູ່, ບັນຍາກາດໝູ່ບ້ານຕ່າງໆ ພີ່ນ້ອງ ລຽບຕາມແຄມທາງໄປ. ເບິ່ງຍາວເພີນໆໄປນຳກັນພີ່ນ້ອງ. ອຸ່ນໃຈຈະພະຍາຍາມຖ່າຍຈຸດທີ່ວ່າມີວິວ ທີ່ວ່າເຫັນພູຜາປ່າໄມ້ທົ່ງນາ ໄປຈົນຮອດສະຖານີຫຼວງພະບາງພຸ້ນລະພີ່ນ້ອງ. ກະເບິ່ງຍາວໄປນຳກັນ ເພາະວ່າລົດໄຟທ່ຽວນີ້ ຂະບວນນີ້ອາດຈະໄປຮອດທີ່ນະຄອນຫຼວງພະບາງ ຫຼືວ່າສະຖານີຫຼວງພະບາງປະມານ 6 ໂມງປາຍ 6 ໂມງເຄິ່ງພຸ້ນບໍ, ກະໜ້າຈະປະມານນັ້ນພີ່ນ້ອງ. ໂອ້ ເຂດນີ້ເປັນທົ່ງພຽງທີ່ວ່າກວ້າງພໍສົມຄວນ ແລ້ວກະມີພູຜາປ່າໄມ້ຢູ່ທາງໜ້າພຸ້ນພີ່ນ້ອງ, ສວຍງາມ. ບໍ່ແນ່ໃຈວ່າເຂດນີ້ແມ່ນເຂດໃດເນາະພີ່ນ້ອງເອີຍ. ເພາະວ່າຂີ່ລົດໄຟແບບນີ້ ບາງຄັ້ງນີ້ກໍອາດຈະບໍ່ຮູ້ຈຸດເລີຍວ່າຮອດຈຸດໃດແລ້ວພີ່ນ້ອງ. ຕອນນີ້ໜ້າຈະກາຍເຂດຜາຫອມມາຫຼາຍລະ. ຕາເວັນກໍລົງຕ່ຳໄປເລື້ອຍໆ ພີ່ນ້ອງ, ຈັກໜ້ອຍຕາເວັນກໍໜ້າຈະຕົກດິນ. ໄປຮອດນະຄອນຫຼວງພະບາງ ຫຼືວ່າຫຼວງພະບາງນີ້ ອາດຈະພໍດີ ຫຼັງຈາກຕາເວັນຕົກ ອາດຈະບໍ່ທັນຄ່ຳເທື່ອພີ່ນ້ອງ. ສ່ວນວ່າລົດໄຟຂະບວນນີ້ອາດຈະໄປຮອດແຕ່ຫຼວງພະບາງເນາະ, ຮອດແຕ່ຫຼວງພະບາງ, ຫຼັງຈາກນັ້ນກໍຈະກັບຈາກຫຼວງພະບາງໄປຫາທີ່ນະຄອນຫຼວງວຽງຈັນນັ້ນເອງ. ແຕ່ວ່າຖ້ຽວນີ້ກໍຄືອຸ່ນໃຈເວົ້າໄປເປັນຖ້ຽວສຸດທ້າຍ, ຂະບວນສຸດທ້າຍທີ່ວ່າອອກຈາກນະຄອນຫຼວງວຽງຈັນຂຶ້ນໄປຫາທີ່ຫຼວງພະບາງນັ້ນເອງ. ໂອ້ ທົ່ງນາກວ້າງເຂດນີ້, ຖ້າເປັນຊ່ວງລະດູຝົນນີ້ຄັກສຸດເລີຍເຂດນີ້ພີ່ນ້ອງເອີຍ, ງາມສຸດເລີຍລະ. ຂຽວ, ແຕ່ວ່າຕອນນີ້ກໍເລີ່ມຂຽວແລ້ວເນາະ, ປ່າໄມ້ເຂດນີ້ເລີ່ມຂຽວລະ. ຕອນນີ້ອຸ່ນໃຈຍ້າຍມາຖ່າຍຢູ່ອີກຟາກ, ເມື່ອກີ້ນີ້ຖ່າຍຢູ່ຟາກນັ້ນເປັນຟາກທີ່ວ່າຕາເວັນກຳລັງລົງ, ແລ້ວຟາກນີ້ຮູ້ສຶກວ່າແຈ້ງຂຶ້ນມາ ເພາະວ່າມັນບໍ່ໄດ້ຍ້ອນແສງ, ຈະເຫັນບັນຍາກາດ, ເຫັນພາບພູຜາປ່າໄມ້ແຈ້ງຂຶ້ນ, ທົ່ງນາຕ່າງໆ ພີ່ນ້ອງ, ເຂດນີ້ກໍແຫ້ງແລ້ງສົມຄວນ. ຫຼັງຈາກເຂົ້າອອກອຸໂມງຫຼາຍພໍສົມຄວນ, ຕອນນີ້ກໍໃກ້ກັບສະຖານີຫຼວງພະບາງແລ້ວພີ່ນ້ອງ, ໃກ້ຊິຮອດແລ້ວ. ຂະບວນລົດໄຟເລີ່ມຊະລໍຄວາມໄວແລ້ວພີ່ນ້ອງ, ແຕ່ວ່າທ້ອງຟ້ານີ້ກໍຍັງແຈ້ງຢູ່ເນາະ, ບໍ່ມືດບໍ່ມົວປານໃດ, ກໍຖືວ່າອາກາດດີມື້ນີ້. ມື້ນີ້ກໍຖືວ່າໃຊ້ເວລາໄປໜ້າຈະປະມານ 2 ຊົ່ວໂມງເຕັມໆ, ເພາະວ່າບໍ່ໄດ້ຈອດລໍຖ້າລົດໄຟອີກຂະບວນທີ່ວ່າສວນທາງມາ, ກໍເລີຍວ່າເຮັດໃຫ້ເວລານີ້ໄວຂຶ້ນຕື່ມໜ້ອຍໜຶ່ງພີ່ນ້ອງ. ຮອດແລ້ວພີ່ນ້ອງ, ສະຖານີລົດໄຟຫຼວງພະບາງນັ້ນເອງພີ່ນ້ອງເອີຍ. ກະຖືວ່າມື້ນີ້ງຽບສະຫງົບດີເນາະ ຢູ່ຕູ້ທີ່ວ່າອຸ່ນໃຈຢູ່ ເພາະວ່ານັກທ່ອງທ່ຽວຈີນບໍ່ຫຼາຍຢູ່ຕູ້ນີ້ພີ່ນ້ອງ. ຮອດແລ້ວພີ່ນ້ອງ ນະຄອນຫຼວງພະບາງ ເປີດປະຕູໄດ້. ກະຖືວ່າເດີນທາງດ້ວຍຄວາມປອດໄພ ແລະກະສະດວກສະບາຍ. ຖືວ່າຕູ້ທີ່ອຸ່ນໃຈຢູ່ນີ້ງຽບສະຫງົບດີ, ແຕ່ວ່າຜູ້ໂດຍສານນີ້ກະຫຼາຍພໍສົມຄວນ ເນື່ອງຈາກວ່າເພິ່ນຕໍ່ກັນສອງຂະບວນມາເລີຍພີ່ນ້ອງ, ກະເລີຍວ່າບໍ່ແໜ້ນປານໃດ. ດຽວອຸ່ນໃຈຈະຖ່າຍອອກໄປເນາະ ຈົນໄປຮອດຢູ່ທາງໜ້າສະຖານີແຫ່ງນີ້ເນາະ, ເບິ່ງບັນຍາກາດໄປຕື່ມໜ້ອຍໜຶ່ງພີ່ນ້ອງ. ຜູ້ໂດຍສານກະຖືວ່າລົງນີ້ໝົດເລີຍລະ ຂະບວນນີ້, ເພາະວ່າຂະບວນນີ້ຈະສິ້ນສຸດຢູ່ທີ່ຫຼວງພະບາງນີ້, ຫຼັງຈາກນັ້ນເພິ່ນກະຈະກັບໄປທີ່ນະຄອນຫຼວງວຽງຈັນ. ຮອບນີ້ຖືວ່າເພິ່ນບໍ່ກວດປີ້ຕອນຂາອອກ, ກະຈະມີບາງຄັ້ງຄາວທີ່ວ່າເພິ່ນຈະກວດປີ້ຕື່ມບາດໜຶ່ງ ຕອນເວລາອອກສະຖານີແບບນີ້. ຄັນຖ້າຫາກວ່າເພິ່ນຕໍ່ກັນສອງຂະບວນ ກະຈະເປີດຊ່ອງທາງອອກແບບນີ້ ໜ້າຈະສາມຊ່ອງເລີຍພີ່ນ້ອງ, ອອກຢູ່ທາງຂ້າງນີ້ ແລ້ວກະອອກຢູ່ທາງຂ້າງ ຢູ່ທາງໜ້າພຸ້ນພີ່ນ້ອງເອີຍ, ແລ້ວກະອອກຢູ່ໃນສະຖານີອີກຕື່ມ. ເພາະວ່າຄົນຫຼາຍໆ ຜູ້ໂດຍສານນີ້ກະຫຼາຍຮ້ອຍພໍສົມຄວນ. ຖ້າບໍ່ເປີດຫຼາຍຊ່ອງທາງນີ້ອາດຈະໄດ້ລໍດົນ ອາດຈະແໜ້ນເກີນໄປເນາະ. ດຽວຈະຍ່າງອອກໄປທາງໜ້າ ເບິ່ງບັນຍາກາດຢູ່ທາງໜ້າພຸ້ນຕື່ມໜ້ອຍໜຶ່ງພີ່ນ້ອງ ກ່ອນຈະປິດຄລິບເນາະ. ຕອນນີ້ອຸ່ນໃຈກໍອອກມາຢູ່ທາງໜ້າສະຖານີເປັນທີ່ຮຽບຮ້ອຍພີ່ນ້ອງ. ກໍຈະມີລົດມາຮັບຜູ້ໂດຍສານ ບໍ່ວ່າຈະເປັນລົດທ່ອງທ່ຽວ ຫຼືວ່າລົດຄິວເນາະ, ລົດທີ່ວ່າປະຈຳສະຖານີນີ້ກໍຫຼາຍເຕັມເລີຍພີ່ນ້ອງ. ຖືວ່າຄຶກຄື້ນ. ສະຖານີຫຼວງພະບາງນີ້ກໍຈະເປັນສະຖານີຫຼັກໆ ສະຖານີໃຫຍ່ອີກແຫ່ງໜຶ່ງຂອງທາງລົດໄຟລາວຈີນຢູ່ໃນປະເທດລາວ. ໂທ້ ພີ່ນ້ອງ ຄົນແຫ່ກັນອອກມາປານມົດປານເມົາເລີຍແຫຼະ. ອຸ່ນໃຈພະຍາຍາມຈອງຖ້ຽວທີ່ວ່າເຊົ້າກວ່ານີ້ ຖືວ່າເຕັມໝົດທຸກຖ້ຽວເລີຍພີ່ນ້ອງ, ເຫຼືອແຕ່ຖ້ຽວສຸດທ້າຍນີ້ເນາະ, ຂະບວນສຸດທ້າຍນີ້ທີ່ວ່າຍັງວ່າງ. ກໍເລີຍວ່າຈຳເປັນຕ້ອງໄດ້ມາຂະບວນສຸດທ້າຍ ແຕ່ວ່າຄົນກໍຍັງຫຼາຍ. ຂະໜາດວ່າຊ່ວງນີ້ຈີນບໍ່ຫຼາຍປານໃດ ຊ່ວງທີ່ວ່າມີນັກທ່ອງທ່ຽວຈີນຫຼາຍໆຫັ້ນ ພີ່ນ້ອງເອີຍ ບໍ່ຈັກຊິວ່າເລີຍ ຈອງປີ້ນີ້ຍາກພໍສົມຄວນ. ຕອນນີ້ກໍບັນຍາກາດຢູ່ທາງໜ້ານີ້ກໍເລີ່ມມືດເລີ່ມແລງແລ້ວພີ່ນ້ອງ ຕາເວັນຕົກດິນເປັນທີ່ຮຽບຮ້ອຍເນາະ. ເອົາ ພີ່ນ້ອງ ການເດີນທາງຈາກນະຄອນຫຼວງວຽງຈັນມາທີ່ຫຼວງພະບາງດ້ວຍລົດໄຟກະຊິປະມານນີ້ພີ່ນ້ອງເອີຍ. ຈັ່ງໃດກະຄືເກົ່າພີ່ນ້ອງ ຂອບໃຈທຸກໆ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈເດີມາໂດຍຕະຫຼອດພີ່ນ້ອງ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວກະຢ່າລືມເນາະ ເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈ. ກະເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.